ອົາກິນລູກກິນ ໃຫຍ່ໄວໆ. ມີແຕ່ໂຕອ້ວນພີ່ນ້ອງ ຫຼັງເປັນແປ້ນເບິດ ເບິ່ງນະ ຫຼັງແປ້ນເບິດສູ່ໂຕ ເຈັດຕົວ. ຊຸມນີ້ກິນອີ່ມແລ້ວກໍນອນໝໍນີ້ ຮູ້ເດີພີ່ນ້ອງ ຮູ້ໝູໂຕນີ້. ຕະກຸຍ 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 ເປື້ອນເນາະ. ມື້ວານນີ້ພາອີ່ແມ່ໄປບຸນແລ້ວບໍ່ໄດ້ອາບນ້ຳໃຫ້ ຕອນທ່ຽງຊິອາບໃຫ້ພີ່ນ້ອງ. ຍາມເຊົ້າບໍ່ໄດ້ອາບເນາະ ອາກາດໜາວ ມັນເຢັນ ດຽວປອດຊິຂຶ້ນ. ເຈັດຕົວ ປີນີ້ຂຸນໝູເຈັດຕົວພີ່ນ້ອງເນາະ. ບອຍຂຸນໝູແຕ່ເຈັດໂຕເດີປີນີ້. ຕອນນີ້ລາຄາໝູຂຸນເນາະ 40,000 ກີບເນາະ ຢູ່ລາວ. ໜ້າຟາມເຂົາເຈົ້າບໍ່ຮູ້ຂາຍເທົ່າໃດ ແຕ່ວ່າພວກແມ່ຄ້າມາຊື້ນະ 40,000 ເນາະ. ຄຳໜ້າຟາມນີ້ຊິຊື້ແພງກວ່ານີ້ຢູ່ເນາະ ສຳລັບພວກທີ່ລ້ຽງໝູແບບໝູບໍລິສັດບໍ ຈັ່ງຊີ້ນະ. 40,000 ກີບພີ່ນ້ອງ ເປັນເງິນບາດກໍຊິປະມານ 50 ກວ່າບາດ ປະມານ 60 ບາດນີ້ແຫຼະ ປະມານນີ້ພີ່ນ້ອງ ປະມານ 60 ບາດເນາະ ຕາມເລດເງິນຫັ້ນລະ ເພາະວ່າເລດເງິນມັນກໍຂຶ້ນໆລົງໆຢູ່ເນາະ ແລ້ວແຕ່ເລດເງິນ. ບອຍກະກະເປັນເງິນບາດຍາກພີ່ນ້ອງ ເພາະວ່າແຕ່ລະມື້ເລດເງິນບໍ່ສ່ຳເກົ່າເນາະ. ຄັນໄລ່ແບບຄ່າວໆຊະປະມານ 60 ຊະເນາະ ຕີຕົງໆ ຖືວ່າຂຶ້ນມາເນາະ ຂຶ້ນມາຈາກລາຄາ 32,000 ກີບ ຂຶ້ນ 8,000 ກີບເນາະ ປະມານຂຶ້ນ 10 ບາດຫັ້ນລະ ປະມານ 60 ບາດເນາະ ຢູ່ແຖວໆນີ້ພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຍາມສາຍໆພີ່ນ້ອງ ເພື່ອກວດຂີ້ແລ້ວພໍດີສາຍ. ອັນທີ່ຂຽວໆນັ້ນບໍ່ແມ່ນຫຍັງເດີພີ່ນ້ອງ ໃນຫ້າງ ໄອ້ຜົງວິຕາມິນເນາະ. ຄືຊິວ່າຢູ່ວ່າຫ້າງໝູຄືເປື້ອນແທ້ ຜົງວິຕາມິນເນາະ ຊິເປັນສີມ່ວງສີແດງ. ດຽວຕອນແລງຈະຊິສີດວິຕາມິນໃຫ້ເພິ່ນອີກເນາະ ເພາະວ່າຮອດເວລາສີດວິຕາມິນອີກລອບເນາະ. ບອຍສີດໃຫ້ເດືອນໜຶ່ງປະມານສອງເທື່ອ ເທື່ອໜຶ່ງສອງເທື່ອ ແລ້ວແຕ່ຄວາມຂະຫຍັນ ວ່າງ່າຍຊະ. ແຕ່ວ່າສີດບ່ອຍກໍບໍ່ດີ ສີດບ່ອຍກໍບໍ່ດີເນາະ ສີດບ່ອຍໝູກໍເຈັບທ້ອງ ສີດໜ້ອຍກໍບໍ່ດີຄືກັນ ໝູຈ່ອຍເນາະ ຕ້ອງເອົາແບບລະຫວ່າງພໍດີ. ມີຢູ່ຊ່ວງໜຶ່ງປີກ່ອນ ບອຍດຸໂພດແມ ສີດວິຕາມິນໝູດຸໂພດ ຂີ້ສະ ແລະຜູ້ລ້ຽງໝູນີ້ກໍມີມື້ດຸມື້ຂີ້ຄ້ານຢູ່ເດ້ພີ່ນ້ອງເອີຍ ມື້ດຸກໍດຸໂພດ. ນອນ ບັດນີ້ກິນແລ້ວ ລູກແມ່ພັນສອງສາຍ ສົມກັບພໍ່ເລືອດຮ້ອຍ ພັນດູລັອກ ກໍເລີຍກ້າມເປັນມັດໆໄປນີ້ລະ. ແມ່ນະ ແມ່ເພິ່ນນະພັນລາດໄວ ໄດ້ເຈັດໂຕເນາະ. ປີນີ້ບອຍຂຸນແຕ່ເຈັດໂຕພີ່ນ້ອງ ເພາະວ່າລູກໝູຂາຍໄປມື້ຊືນກ່ອນເນາະ ໂຕລະ 1,000 ບາດພີ່ນ້ອງ. ຕອນນີ້ລູກໝູນ້ອຍຢານົມນີ້ປະມານ 1,400 ແລ້ວເດ້ພີ່ນ້ອງ ເຂົາເຈົ້າຊື້ 1,300 ແຖວໆນີ້ແຫຼະເດ້ ມັນຂຶ້ນແລ້ວເດ້ເນາະ. ບອຍຂາຍປຸບນີ້ໝູຂຶ້ນເລີຍ. ທີ່ຈິງກໍຂຶ້ນຕອນບອຍຊິຂາຍຫັ້ນແຫຼະ ແຕ່ວ່າບອຍຢາກຂາຍງ່າຍໆ ເພາະວ່າບໍ່ມີເງິນຂຸນ ກໍເລີຍຂາຍຖືກໆໄປຊະ 11 ໂຕ. ບໍ່ອຶດແຕ່ຄົນຊື້ພີ່ນ້ອງ ໝູຖືກ ຂາຍໂຕລະພັນ ບໍ່ອຶດແຕ່ຄົນຫາຊື້ ປະມານຫ້າຫົກຄົນນີ້ແຫຼະ ມາຖາມບອຍຢາກໄດ້ນະ ຂາຍແລ້ວບໍ່ ຂາຍແລ້ວບໍ່ ບອຍວ່າຂາຍແລ້ວເນາະ ເຫຼືອແຕ່ເຈັດໂຕ ຂຸນໄວ້. ຖ້າແມ່ນວ່າບອຍມີທຶນບໍ່ໄດ້ຍາກເຮັດເຮືອນ ກໍຊິຂຸນໄວ້ເບິດຢູ່ພີ່ນ້ອງ. ອັນນີ້ແຕ່ວ່າຍາກເນາະ ເຮັດເຮືອນເຮັດຊານນີ້ແຫຼະ ຢ້ານບໍ່ມີເງິນເຮັດເຮືອນ ເພາະວ່າຂຸນໝູກໍໃຊ້ທຶນຫຼາຍເດ້. ໝູເຈັດໂຕນີ້ກໍຄ່າຫົວອາຫານຕໍ່ເດືອນນີ້ປະມານ 7,000 ບາດເນາະ 7,000 ກັບບວກ 2 ເດືອນກໍເປັນ 14,000 14,000 ບວກອີກ 2 ເດືອນເປັນ 28,000 ເນາະ. ສະເພາະຄ່າຫົວອາຫານນີ້ 28,000 ເພື່ອໄດ້ຂາຍເນາະ 28,000 ນີ້ 4 ເດືອນປາຍພໍດີໄດ້ຂາຍເນາະ. ຖ້າເບິ່ງວ່ານ້ຳໜັກຊິຈັກໂລພີ່ນ້ອງ ໝູຊຸດນີ້ເນາະ ໝູງາມ ບໍ່ວ່າໜ້າຊິຫຼັກຮ້ອຍອອກຢູ່ ຊິພະຍາຍາມໃຫ້ມັນໄດ້ຫຼັກຮ້ອຍອອກເນາະ ເພາະວ່າໝູບໍ່ຫຼາຍ ກໍຊິພະຍາຍາມສີດຢາດຸ ຂະຫຍັນສີດຢາ ຂະຫຍັນດູແລເອົາ ຍາກງ່າຍຂຶ້ນຢູ່ກັບເຮົາ ຄວາມຂະຫຍັນເຮົາແຫຼະພີ່ນ້ອງ. ນີ້ ເຈັດຕົວຈ້າ ພໍໄດ້ແຍງເນາະ ຂຸນພໍໄດ້ແຍງ ບໍ່ຫຼາຍປີນີ້ ປີໜ້າຈັ່ງວ່າກັນໃໝ່ ປີໜ້າຈັ່ງເລີ່ມນັບໜຶ່ງຂຸນໃໝ່. ງາມພີ່ນ້ອງ ໝູສອງສາຍ ບໍ່ຢາກຂາຍ 1,200 ບໍ່ມີໃຜຊື້ ພໍມາຊຸມື້ນີ້ ໃຜມາເຫັນໝູນີ້ສະອອນມັນໃຫຍ່ ໃຜກໍຢາກໄດ້ບາດນີ້. ບ້ານເຮົາກໍແນວນີ້ແຫຼະ ຍາມໝູຖືກກໍບໍ່ມີໃຜຂຸນ ບັດບໍ່ອ້ອຍຄືມັກແທ້ ຍາມໝູຖືກຄືມັກຂຸນແທ້ ບັດເຂົາເຈົ້າຄືບໍ່ເຫັນຢາກຂຸນ. ອັນນີ້ໝູແທ້ງພີ່ນ້ອງ ສົມບໍ່ຕິດ ບອຍຍັງປົວຢູ່ ດຽວຊິເອົາໄປສົມໃໝ່ມື້ໜ້າ. ອັນນີ້ກໍນາງມີຕັງເອົາລູກອອກນົມແລ້ວ ລູກເພິ່ນກໍຂາຍຫັ້ນເດ້ພີ່ນ້ອງ. ອັນນີ້ກໍໄດ້ 13 ໂຕ ຕາຍສອງ ຂາຍ 11 ໂຕ. ອັນນີ້ກໍຢູ່ໃນລະຫວ່າງລໍສົມ ຖ້າເພິ່ນຂຶ້ນນີ້ແຫຼະ. ຕອນນີ້ຍັງຂຸນໃຫ້ເພິ່ນອ້ວນຈັກໜ່ອຍ ແລ້ວກໍຊິເອົາໄປສົມເນາະ. ແມ່ເຂົ້າໄດ້ລູກສີ່ເທື່ອແລ້ວນີ້ ໝານສູ່ເທື່ອ ໄດ້ 10 ກວ່າໂຕສູ່ເທື່ອເນາະ. ໝໍນີ້ຕິ ບໍ່ຕິດ ຈັກເປັນຫຍັງຈຶ່ງແທ້ງລູກ ແລ້ວກໍບໍ່ຍາກ ປົວຍາກພີ່ນ້ອງ. ໝູແທ້ງລູກແລ້ວຊິ ສ່ວນຫຼາຍຟາມໃຫຍ່ເຂົາເຈົ້າຊິປ່ອຍເລີຍໄດ໋ ຄັນໝູແທ້ງ ມັນຊິປົວຍາກກວ່າໝູແບບທີ່ມັນບໍ່ຕິດເນາະ. ເນຍ ສຳລັບເຮົາຟາມນ້ອຍເຮົາກໍເສຍດາຍເດ້ ກວ່າຊິລ້ຽງໃຫຍ່ ກວ່າຊິມາສົມ ກວ່າຊິມາຂຸນໃຫ້ມັນພໍດີສົມອີກເນາະ ໃຊ້ເວລາເຫິງ ກວ່າຊິຫາໝູໃໝ່ອີກ ມັນກໍຍາກເນາະ ກໍເລີຍວ່າປົວເພິ່ນ ນີ້ແຫຼະ. ມາເບິ່ງທາງດ້ານຄອກນີ້ພີ່ນ້ອງ ອີກປະມານ 3 ມື້ເນາະ 3 ມື້ 4 ມື້ນີ້ແຫຼະ ໝູຕົວນີ້ຊິຄອດເນາະ ຊິໄດ້ລູກວັນທີ 2 ພີ່ນ້ອງ ບອກວ່າປະມານວັນທີ 2 ແຖວໆນີ້ແຫຼະຊິຄອດ. ແມ່ສາວ ແມ່ຫົວສາວ ລູກແລກ ອັນນີ້ຄືລູກແລກເພິ່ນ ນາງບຸນຫຼາຍຊື່. ອັນນີ້ກໍນາງອັນມັ່ງມີ ຖ້າເບິ່ງ ອັນນີ້ປະມານວັນທີເທົ່າໃດ ວັນທີ 8 ທີ 9 ນີ້ແຫຼະ ຊິຄອດໝູຕົວນີ້. ຫ່າງກັບໝູຕົວນີ້ 8 ມື້ 10 ມື້ ປະມານນີ້. ນາງມັ່ງມີ ອັນນີ້ຊິໄດ້ຄອດນຳຫຼັງ. ຕອນທ່ຽງຈັ່ງຊິລ້າງຄອກພີ່ນ້ອງ ມັນຢາກເປື້ອນເນາະ. ອີກປະມານບໍ່ກີ່ມື້ນີ້ກໍໄດ້ຮັບຂ່າວດີແລ້ວພີ່ນ້ອງ ລໍລຸ້ນເບິ່ງທ້ອງ ຖ້າເບິ່ງວ່າຊິໄດ້ຈັກໂຕພີ່ນ້ອງ. ອັນນີ້ກໍນາງ ອັນນີ້ກໍລູກເພິ່ນຫັ້ນແຫຼະ ໂຕເຈັດໂຕ ສົມບໍ່ຕິດອັນນີ້ນະ. ບອຍກໍເລີຍຂຸນ ແລ້ວກໍສີດຢາປົວໃໝ່ອີກລອບໜຶ່ງ ວ່າຊິສົມລອບທີສອງ. ລອບທີສອງນີ້ໜ້າຊິຕິດຢູ່. ລອບແລກໜ້າຊິເປັນຍ້ອນຈ່ອຍ ເພາະຈ່ອຍ ຫຼືວ່າສົມໄວໂພດຊີ້ນະ ມີສອງຢ່າງ. ມົດລູກກໍດີຢູ່ ມົດລູກກໍບໍ່ໄດ້ເປັນຫຍັງເນາະ ໄດ້ຊິສົມໃໝ່ອີກ. ກຳລັງຢູ່ໃນລະຫວ່າງລໍສົມເນາະ. ຄືບໍ່ເຫິງ ກໍຄືຊິໄດ້ສົມນຳໝູຕົວນີ້. ອັນນີ້ກໍຄືກັນ ມື້ນີ້ວັນທີເທົ່າໃດລະ? ອີກບໍ່ກີ່ມື້ນີ້ກໍຄອດແລ້ວເນາະ ອີກສອງສາມມື້ ຊິໄດ້ເຝົ້າໝູກັນອີກພີ່ນ້ອງ. ເອົາເດົາກັນພີ່ນ້ອງວ່າແມ່ຫົວສາວນີ້ຊິໄດ້ລູກຈັກໂຕ. ເບິ່ງທ້ອງເອົາເດີ ລູກນະຕີງຍຶກໆຢູ່ໃນທ້ອງ ລູກນະຕີງຢູ່. ຄອກກໍແຄບຢູ່ພີ່ນ້ອງ ແຕ່ວ່າບອຍຊິໃຫ້ໄດ້ໃນນີ້ແຫຼະ ໄດ້ໃນຄອກແຄບນີ້ແຫຼະ ບໍ່ເປັນຫຍັງເນາະ. ໝູຕົວນີ້ກໍໄດ້ໃນຄອກແຄບ ມັນກໍລ້ຽງລູກດີຄືເກົ່າ ມັນກໍບໍ່ໄດ້ເປັນຫຍັງ ກໍປົກກະຕິເນາະ. ດຽວຕອນທ່ຽງຊິອາບນ້ຳໃຫ້ເພິ່ນ. ເບິ່ງທ້ອງໝູຕົວນີ້ ໃຫຍ່ ໄທເດນມາກ ເບິ່ງທ້ອງ ໃຫຍ່ໄວຂະໜາດໝູອັນພັນນີ້ພີ່ນ້ອງ ສູງໃຫຍ່ ຍັງບໍ່ທັນໄດ້ລູກຈັກເທື່ອຊ່ຳນີ້ນະ ແມ່ເຮົາສາວດຽວນີ້ກຳລັງມານ ໄດ້ລູກວັນທີ 10 ນີ້ແຫຼະ ປະມານທີ 8 ຫາ 10 ເບິ່ງທ້ອງ ໂອ້ ໃຫຍ່ໄວຂະໜາດແມ່ ຄັນແມ່ນໄດ້ລູກເທື່ອໜຶ່ງ ສອງເທື່ອສອງ ຄືຊິໃຫຍ່ຂະໜາດນີ້ນີ້ ຫາມໄປສົມບໍ່ຢາກໄດ້ ໄຂ່ເດນມາກໃຫຍ່ໄວແຮງເນາະ ແປັບດຽວໜຶ່ງ ເຜີແປັບດຽວນີ້ ຂະໜາດຄອກບັກໃຫຍ່ນີ້ກໍຍັງຍາວຊິກວ່າຄອກລະ. ໝູມັນຊິໄດ້ລູກເທື່ອໜຶ່ງເທື່ອສອງ ມັນຊິໃຫຍ່ຂຶ້ນເລື້ອຍໆເດ້ ເພື່ອໄດ້ລູກສີ່ຫ້າເທື່ອພໍດີ ສ່ຳຄວາຍພຸ້ນແຫຼະ. ອັນແລນເລດນີ້ກໍໃຫຍ່ຢູ່ ດາກໃຫຍ່ ຫູໃຫຍ່ ດາກໃຫຍ່ ຫູໃຫຍ່ ກ້າມໃຫຍ່ ແລນເລດ. ສ່ວນພວກນີ້ນະ ມັນຊິແບບໃຫຍ່ໆ ເຮິກໆ ສູງໆ ໂຕນີ້ ຄວາມສູງຕ່າງກັນເລີຍ ເຫັນບໍ່? ຂະໜາດໝູກໍບໍ່ໄດ້ເຫິງ ພີ່ນ້ອງເບິ່ງນີ້ ໃຫຍ່ສູງສ່ຳໂຕນີ້ເລີຍ. ຄວາມໃຫຍ່ຂອງໄທເດນມາກຕ່າງກັນເນາະ. ອັນນີ້ສ່ວນຫຼາຍລາດ ອັນນີ້ນະ ພັນນີ້ນະ ລາດໄວປະສົມແລນເລດ ມັນຕຸກໜ້ອຍໜຶ່ງ ມັນກໍເລີຍກາຍເປັນໝູຮູ້. ສ່ວນຫຼາຍເຂົາເຈົ້າຊິປະສົມກັນສອງສາຍເລືອດ ແລນເລດກັບລາດໄວ ເພາະລາດໄວນີ້ມັນຊິເປັນພັນທີ່ແບບບໍ່ຮູ້ ມັນຊິກະດຸກກະດິກຫັ້ນເດ້ພີ່ນ້ອງ ຮ້ອງໂອກໆ ຄືໝູໂຕຂ້າງໆນີ້ເດ້ ແລະແລນເລດມັນຊິຢູ່ງຽບໆ ບໍ່ຄ່ອຍຮ້ອງປານໃດນີ້ ຄືຊິຢູ່ແບບຊິຮູ້ໆຫັ້ນນະ. ພໍປະສົມສອງສາຍເລືອດໃສ່ກັນ ແລ້ວມັນກໍເລີຍກາຍເປັນແບບນີ້ແຫຼະ ຮູ້ໆ ບໍ່ຄ່ອຍຮ້ອງ ບໍ່ຄ່ອຍຫຍັງ ງຽບໆ ເຫັນບໍ່? ແລ້ວແຕ່ລະພັນເນາະ ແຕ່ລະພັນມັນກໍມີນິໄສຕ່າງກັນ. ໂອ້ ຈະໄດ້ຮັບຂ່າວດີແລ້ວ ໂອ້ ພີ່ນ້ອງ ກວ່າໝູຊິໄດ້ຄອດ ລ້ຽງມາ 4 ເດືອນນີ້ເດ້ ອີກຮອດວັນທີເທົ່າໃດ ຮອດວັນທີ 10 ນີ້ຄືຄົບ 4 ເດືອນ ປະມານ ເພາະວ່າບອຍເອົາມາລ້ຽງເອງກໍປະມານເດືອນປາຍ 2 ເດືອນນີ້ແຫຼະ ຈຶ່ງໄດ້ສົມເນາະ ລວມແລ້ວເພື່ອຄອດພໍດີເປັນ 5 ເດືອນ ຈຶ່ງໄດ້ລູກເທື່ອໜຶ່ງ. ແລ້ວກໍອັນນີ້ກໍຊື້ມາເທົ່າໃດ 8,000 ຫຼື 7,000 ນີ້ແຫຼະ ມາລ້ຽງເອົາເອງປະມານ ລ້ຽງເອົາເອງປະມານ 2 ເດືອນນີ້ແຫຼະ 2 ເດືອນຈຶ່ງໄດ້ສົມ ເຫັນບໍ່ ນອນແລ້ວ. ຢາກເບິ່ງວ່າຄອດໄວຄອດຊ້ານີ້ ສັງເກດເບິ່ງພີ່ນ້ອງ ເລີ່ມແດງ ເລີ່ມຕົງ ເລີ່ມໃຫຍ່ ເລີ່ມຍານຂຶ້ນໄປ ສະແດງວ່າແມ່ນໂລດ ໃກ້ຊິຄອດ ເບິ່ງທ້ອງ. ຍາກພີ່ນ້ອງ ລ້ຽງໝູແມ່ຫົວຊາວນີ້ ເລື່ອງການເພິ່ນລ້ຽງລູກນີ້ກໍຊິບໍ່ຢາກເກັ່ງ ສອງມາກໍຄື ເອົາໄປສົມນີ້ເບິ່ງຍາກ ກໍຄືເພິ່ນຕິດບໍ່ຕິດນີ້ເບິ່ງຍາກພີ່ນ້ອງ ໝູແມ່ຫົວຊາວຍາກເນາະ ບໍ່ຄືແມ່ເກົ່າ ເບິ່ງຍາກ ສັງເກດຍາກເນາະ. ຄັນຜູ້ບໍ່ຮູ້ແທ້ໆນີ້ຄືຊິຍາກພີ່ນ້ອງ ຜູ້ບໍ່ມີປະສົບການລ້ຽງໝູ ເບິ່ງວ່າໝູມັນຕິດບໍ່ຕິດ ສະເພາະແມ່ຫົວຊາວນີ້ຍາກ ບໍ່ຍັງວ່າຍາກເລີຍ ເຮົາບໍ່ສັງເກດອີກ ບໍ່ຍັງສັງເກດຄູ່ມື້ ເບິ່ງຄູ່ມື້ ຄັນມື້ໃດບໍ່ໄດ້ອອກມາເກືອ ແລ້ວບໍ່ໄດ້ເບິ່ງ ແມ່ນບໍ່ຢາກຮູ້ແລ້ວມື້ໜ້າ ເພາະວ່າໃຊ້ຄວາມຈຳເບິ່ງອັນນີ້ເອົາເດ້ ແລ້ວກໍເບິ່ງສັງເກດເບິ່ງ ສັງເກດຍາກເນາະ ມັນກໍມີຫຼາຍວິທີສັງເກດຢູ່ ເບິ່ງ ຖ້າເບິ່ງພີ່ນ້ອງ ເອົາ ຜູ້ໃດເດົາຖືກພີ່ນ້ອງເນາະ ວ່າມື້ຄອດວ່າຊິໄດ້ຈັກໂຕ ສອງໂຕນີ້ ລະຫວ່າງນາງມັ່ງມີກັບນາງບຸນຫຼາຍ ນາງຊິໄດ້ຫຼາຍໂຕສົມຊື່ບໍ່ນີ້? ໂອ້ ທ້ອງ ເບິ່ງທ້ອງ ໃກ້ແລ້ວ ໃກ້ແລ້ວພີ່ນ້ອງ ໝູສອງໂຕນີ້ແຫຼະ ອອກລຽງກັນເລີຍ. ຂໍໃຫ້ໄດ້ໝານໆເດີ ໃຫ້ໄດ້ຫຼັກເຈັດແປດຂຶ້ນເນາະ ແມ່ສາວ ໄດ້ຫຼັກເຈັດໂຕແປດໂຕຂຶ້ນ ຖືວ່າໝານເນາະ. ເອົາເດົາກັນມາເດີພີ່ນ້ອງເນາະ ອີກ 2-3 ມື້ກໍຄອດແລ້ວນີ້. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ໄປແລ້ວ ສະບາຍດີ ລໍຕິດຕາມຄລິບໜ້າເດີພີ່ນ້ອງ.